ບວກໃຫ້ຕົ້ນທຶນຄົງທີ່ ບວກໃຫ້ກຳໄລທີ່ຕ້ອງການ. ກຳໄລທີ່ຕ້ອງການກໍຄືເທົ່າໃດ? 50 ລ້ານເນາະ. ຕົ້ນທຶນຄົງທີ່ເທົ່າໃດ? ຕົ້ນທຶນຄົງທີ່ກໍແມ່ນ 50 ລ້ານເນາະ ທີ່ເຮົາໄດ້ຈ່າຍໄປເນາະ. ແຕ່ລວມທັງໝົດກໍແມ່ນເປັນ 200 ລ້ານຄືເກົ່າ ຖ້າເຮົາຂາຍຢູ່ໃນລາຄາ 100,000 ກີບຕໍ່ຜະລິດຕະພັນຊີ້ເນາະ. ອັນນີ້ແມ່ນປະເດັນທີ່ເຮົາຢາກໃຫ້ຍາດໂຍມໃຫ້ມາເບິ່ງວ່າບັນຫາທີ່ມັນເກີດຂຶ້ນໃນຄວາມເປັນຈິງທີ່ເຮົາຕ້ອງເຮັດ. ແຕ່ຖ້າວ່າເຮົາເພີ່ມຂຶ້ນຈາກ 100,000 ເປັນ 120,000 ຍອດຂາຍມັນຊິເປັນຈັ່ງໃດ ແລະ ກຣາຟິກຂອງເຮົາມັນຊິຂຶ້ນ ຫຼື ມັນຊິລົງຊີ້ນະ. ມັນຈະມີການຄຳນຶງຢູ່ສອງ ໜຶ່ງແມ່ນຄຳນຶງເຖິງຜົນຜະລິດ, ສອງແມ່ນຄຳນຶງເຖິງຜູ້ບໍລິໂພກ, ສາມແມ່ນຄຳນຶງເຖິງຕະຫຼາດຄວາມຕ້ອງການ. ຄືຍົກຕົວຢ່າງວ່າ ຖ້າສິນຄ້າເຮົາມີສິນຄ້າອັນດຽວ ແຕ່ມີຄວາມຕ້ອງການສູງ, ເຮົາສາມາດຕັ້ງລາຄາເອງໄດ້. ແຕ່ຖ້າວ່າສິນຄ້ານັ້ນມີການແຍ່ງຊິງ ມີຂາຍຄືກັນ, ເຮົາຊິຄວນປັບກົນລະຍຸດຄືແນວໃດ? ຄືຍົກຕົວຢ່າງວ່າ ນ້ຳດື່ມຫົວເສືອ, ນ້ຳດື່ມລາວ, ນ້ຳດື່ມສັກສິດ ອີ່ຫຍັງຕ່າງໆ. ແຕ່ກ່ອນມີແຕ່ນ້ຳດື່ມຫົວເສືອ ຍົກຕົວຢ່າງ ມັນສາມາດຕັ້ງລາຄາໄດ້, ຈັ່ງໃດເຈົ້າກໍບໍລິໂພກຢູ່ດີ ຈັ່ງຊີ້ນະ. ແຕ່ຖ້າມັນເກີດມີຄູ່ແຂ່ງຂຶ້ນມາເດ ເຮົາຊິປັບແນວໃດ? ມັນຕ້ອງເອົາລາຄາຕົວນັ້ນລົງສູ່ຕະຫຼາດ. ມັນຕ້ອງໄປແຂ່ງຂັນກັນຢູ່ຕະຫຼາດ. ແຂ່ງຂັນຢູ່ໃນຕະຫຼາດຍັງບໍ່ແລ້ວ, ເຈົ້າຍັງມາຄຳນຶງເຖິງຄຸນນະພາບ. ເຈົ້າຊິເອົາປະລິມານ ຫຼື ເຈົ້າຊິເອົາຄຸນນະພາບ? ຖ້າເອົາປະລິມານ ແນ່ນອນຂາຍໄດ້ເທື່ອດຽວ, ແຕ່ຖ້າເນັ້ນຄຸນນະພາບ ເຖິງຊິຂາຍຊ້າ ແຕ່ມັນບັດໄດ້ດີ. ອັນນີ້ເຮົາກໍມາຄວນຄຳນຶງກັນເນາະ, ຄວນຄຳນຶງກັນ. ອັນນີ້ແຫຼະແມ່ນ ໃນເມື່ອເຮົາເຫັນບັນຫາມັນແລ້ວ, ຮູ້ປະເດັນມັນແລ້ວ, ເຮົາຊິມາຕັ້ງບັນຫາກັນຂຶ້ນຄືແນວໃດ? ອັນນີ້ນີ້ແມ່ນວິເຄາະແທ້ໆ, ຈຸດວິເຄາະຂອງມັນເນາະ, ວິເຄາະຫາປະເດັນ, ວິເຄາະຫາຈຸດຂອງມັນເນາະ. ແຕ່ວ່າຄວາມຕັດສິນໃຈຕ່າງໆ ທັງໝົດທັງມວນກໍແມ່ນເຮົາເປັນຜູ້ຕັດສິນໃຈຄືເກົ່າ. ສະຫຼຸບແລ້ວເນາະ, ບົດຮຽນມັນເປັນພື້ນຖານຊື່ໆ, ເປັນວິທີການໄລ່ ເປັນວິທີການແບບວ່າໃຫ້ເຮົາສາມາດນຳໄປປະຍຸກໃຊ້. ແຕ່ວ່າຄວາມເປັນຈິງ ບໍ່ມີໃຜຕອບໂຈດໄດ້ ນອກຈາກເຮົາເອງເປັນຜູ້ຕອບໂຈດເນາະ. 4.1.2 ຜົນກະທົບຈາກຂັ້ນຕອນລາຍໄດ້ເນາະ, ຜົນກະທົບຈາກຂັ້ນຕອນລາຍໄດ້ ແລະ ຕົວໃດທີ່ມັນເປັນເອກະສານຢູ່ໃນເອກະສານນັ້ນ ຂ້າພະເຈົ້າຈະບໍ່ຢາກອະທິບາຍຊ້ຳ, ທີ່ຢາກໃຫ້ທາງພະນັກງານນັ້ນຄົ້ນຄວ້າວ່າທີ່ໄປທີ່ມາຂອງມັນຫັ້ນນະເນາະ, ທີ່ໄປທີ່ມາຂອງມັນນະເນາະ. ໃຫ້ເບິ່ງຕົວຢ່າງຢູ່ໃນຂໍ້ 1.5 ເນາະ, ຂໍ້ 1.5 ແລ້ວກະຂໍ້ 1.6 ອັດຕາສ່ວນຄວາມປອດໄພຫັ້ນເນາະ, ຢູ່ໃນສອງປະເດັນຫັ້ນເນາະ, ໃນສອງປະເດັນຫັ້ນ. ແຕ່ໃຫ້ລອງສຶກສາເບິ່ງເນາະ, ສຶກສາເບິ່ງ ເພາະວ່າໃນຕົວຢ່າງນັ້ນ ເຮົາແຈ້ງ ເຮົາຄິດໄລ່ໃຫ້ເບິດແລ້ວເນາະ, ແຕ່ວ່າຄວາມໝາຍອາຈານຈະຍົກຕົວຢ່າງໃຫ້ ເພື່ອຢາກໃຫ້ເອົາເລື່ອງ ເອົາປະເດັນບັນຫາທີ່ຢູ່ໃນປຶ້ມຫັ້ນໄປແກ້. ແຕ່ຖ້າວ່າເຮົາແກ້ໄດ້ຕາມປະເດັນຂອງມັນ ສະແດງວ່າເຮົາເຂົ້າໃຈບົດຮຽນເນາະ, ກໍຊິປະມານນັ້ນ. ເບິ່ງຢູ່ໃນຂໍ້ 1.5 ກັບ 1.6 ເນາະ, ເພາະວ່າຂໍ້ມູນຈາກຕົວຢ່າງ 1.1 ກໍຍັງຕົວຢ່າງເດີມເນາະ, ຍັງຕົວຢ່າງເດີມ. ຖ້າບໍລິສັດຕ້ອງການກຳໄລທີ່ຫຼັງຫັກອາກອນເທົ່າກັບ 7,000 ກີບ ໂດຍມີອັດຕາອາກອນລາຍໄດ້ 30 ເປີເຊັນເນາະ. ຄວາມໝາຍວ່າຫຼັງຈາກຫັກອາກອນເນາະ ເຂົາຢາກໄດ້ຢູ່ 7,000 ກີບ, ແຕ່ວ່າອັດຕາສ່ວນອາກອນລາຍໄດ້ 30 ເປີເຊັນເນາະ, ສາມາດແທນຄ່າເຂົ້າໃນສູດໄດ້ດັ່ງນີ້ເນາະ, ຄືປະລິມານການຂາຍເພື່ອໃຫ້ໄດ້ກຳໄລສຸດທິຕາມທີ່ຕ້ອງການແມ່ນ 7,000 ກີບ. ກຳໄລສຸດທິໃນເມື່ອກ່ອນແມ່ນເທົ່າໃດ? ແມ່ນ 15,000 ເນາະ. ກຳໄລຢູ່ໃນຕົວຢ່າງຂໍ້ 1.1 ຫັ້ນເນາະ, ເຮົາມີກຳໄລ 7,500 7,500 ເນາະ. ຢູ່ໃນນີ້ເພິ່ນວ່າ ໜຶ່ງ ລົບອັດຕາອາກອນ. ພິສູດ ຄຳຕອບໄດ້ດັ່ງນີ້ເນາະ. ລາຄາຕໍ່ຫົວໜ່ວຍແມ່ນເທົ່າກັບ 25 ກີບ ຕົວເກົ່າເນາະ ຕົວເກົ່າ. ຕົ້ນທຶນຜັນປ່ຽນກະ 10 ກີບຄືເກົ່າເນາະ. ກຳໄລສ່ວນເກີນເນາະ ຕົ້ນທຶນຄົງທີ່ ຕົ້ນທຶນຄົງທີ່ແມ່ນ 15 ພັນ. ກຳໄລກ່ອນອາກອນ ອັດຕາອາກອນກຳໄລ ອັດຕາອາກອນເນາະ 30 ເປີເຊັນເນາະ ແລ້ວກໍມາຄິດໄລ່ກຳໄລສຸດທິ. ໃນສູດມັນເປັນມີບວກ ເທົ່າໃດ? ໃນສູດມັນປະລິມານການຂາຍເທົ່າໃດ ກຳໄລສຸດທິຕາມທີ່ຕ້ອງການ. ປະລິມານການຂາຍເພື່ອໃຫ້ໄດ້ກຳໄລສຸດທິຕາມທີ່ຕ້ອງການເນາະ. ຄວາມໝາຍວ່າຕ້ອງການແມ່ນ 7000 ເນາະ 7000 ແລ້ວມາບວກໃຫ້ FC FC 15 ພັນ ແມ່ນ 15 ພັນ ແລ້ວຈຶ່ງມາຫານໃຫ້ ກຳໄລສ່ວນເກີນ ລາຄາ ກໍລົບໃຫ້ກຳໄລສ່ວນເກີນເນາະ. ເພາະເຂົາແກ້ມາສູດຂອງເຮົາບວກໜຶ່ງ ບວກໜຶ່ງບໍ? ແມ່ນ ຕົ້ນທຶນຄົງທີ່ບວກໜຶ່ງ ຄວາມໝາຍວ່າບວກໜຶ່ງແລ້ວມາລົບເນາະ ລົບໃຫ້ອັດຕາເປີເຊັນເນາະ ລົບໃຫ້ເປີເຊັນ ລົບໃຫ້ອັດຕາກ່ອນເນາະ ອັດຕາກ່ອນຄືເປີເຊັນເນາະ. ຖ້າເຮົາແຄນຕາມຂໍ້ມູນຕົວຢ່າງເລື່ອງຕ່າງ ເຂົ້າໃນສູດຕົວເທິງນີ້ ເຮົາຊິໄດ້ຢູ່ 15 ເອົາຕົ້ນທຶນທີ່ 15 ພັນເນາະ ແມ່ນອາຈານເນາະ? ແມ່ນ 15 ພັນ ເຮົາມາຊິເຮົາບວກໜຶ່ງ ແລ້ວລົບອັດຕາກ່ອນ 30 ເປີເຊັນນະຄັບ. ອັດຕາ ບໍ່ແມ່ນລົບ ໜຶ່ງຫານອັດຕາກ່ອນ ອັດຕາເປີເຊັນ ເພື່ອບວກອັດຕາກ່ອນ ບວກອັດຕາກ່ອນເປັນ 1 ເປີເຊັນໜຶ່ງເດີ. ແມ່ນ 1 ເປີເຊັນໜຶ່ງ. ຊີ້ເປັນຕົວລົບເລີຍ. ທີ່ເອົາຕົວຢ່າງໃຫ້ເຂົາກ່ອນເນາະ 3 ໂມງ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 ປາຍ. ຕົວຢ່າງມັນຊິຕໍ່ເນື່ອງກັນເດີ ເພາະວ່າຢາກໃຫ້ມັນຕໍ່ເນື່ອງກັບຕົວຢ່າງທີ່ເຮົາເວົ້າມື້ເຊົ້ານີ້ເນາະ ໂຕທີ່ວ່າ ຈຸດຄຸ້ມທຶນຂອງມັນເທົ່າກັບ 600 ນະເນາະ 600 ແລ້ວກະລາຍຮັບຕໍ່ທຶນແມ່ນເທົ່າກັບ 60 ລ້ານເນາະ ແລ້ວກະຕໍ່ມາແມ່ນເຮົາຢາກໄດ້ກຳໄລ 20 ເປີເຊັນ ກັບເຮົາຕ້ອງມາເພີ່ມຄ່າໂຄສະນາແມ່ນ 4 ລ້ານ 4 ລ້ານ 5 ແສນເນາະ. ຕໍ່ຈາກເລີຍ ມັນຈັ່ງຊິບໍ່ລຽນ ມັນຊິຕໍ່ເນື່ອງກັນ. ເອົາຕໍ່ເລີຍເນາະ. ສົມມຸດຈຸດໝາຍຂອງບໍລິສັດແມ່ນເຮັດໃຫ້ກຳໄລເພີ່ມຂຶ້ນ 20 ເປີເຊັນ. ສົມມຸດຈຸດໝາຍຂອງບໍລິສັດແມ່ນເຮັດໃຫ້ກຳໄລເພີ່ມຂຶ້ນ 20 ເປີເຊັນ. ແລະ ເພື່ອປະຕິບັດແຜນດັ່ງກ່າວ ແລະ ເພື່ອປະຕິບັດແຜນດັ່ງກ່າວ ບໍລິສັດມີແຜນເພີ່ມລາຍຈ່າຍໃຫ້ການໂຄສະນາ ບໍລິສັດມີແຜນເພີ່ມລາຍຈ່າຍໃຫ້ການໂຄສະນາ 4 ລ້ານ 5 ແສນກີບ. 4,500,000 ກີບ ດຽວກັນນັ້ນແຫຼະ ເພາະມັນຕໍ່ເນື່ອງກັນ. ສະນັ້ນ ປະລິມານຈຳໜ່າຍຕ້ອງມັນລົງເທົ່າໃດ? ສະນັ້ນ ປະລິມານຈຳໜ່າຍຕ້ອງບັນລຸເທົ່າໃດ? ແມ່ນໆ ມັນຕໍ່ເນື່ອງກັນ. ສະນັ້ນ ປະລິມານຈຳໜ່າຍຕ້ອງບັນລຸເທົ່າໃດ ຈຶ່ງຈະຕອບສະໜອງໄດ້ຕາມຈຸດໝາຍດັ່ງກ່າວ? ຈຶ່ງຈະຕອບສະໜອງໄດ້ຕາມຈຸດໝາຍດັ່ງກ່າວ. ວຽກທີ່ຕ້ອງເຮັດ ໜຶ່ງ ຊອກຫາປະລິມານຕໍ່ທຶນແມ່ນເທົ່າໃດ? ຊອກຫາປະລິມານຕໍ່ທຶນແມ່ນເທົ່າໃດ? ສອງ ຊອກຫາອັດຕາສ່ວນຄວາມປອດໄພ. ຊອກຫາອັດຕາສ່ວນຄວາມປອດໄພ. ສອງຂໍ້ ຂໍ້ໜຶ່ງເຮົາໄລ່ເອົາເຊົ້າເນາະ 700 ຜະລິດຕະພັນ. ບາດນີ້ອາຈານຢາກຮູ້ອັດຕາສ່ວນຄວາມປອດໄພ. ເຮົາໃສ່ສູດຕາມເລີຍເນາະ. ແມ່ນ ໃສ່ສູດຕາມເລີຍ. 100 ຈາກວ່າຍອດຂາຍ 1,000 ຍອດຂາຍຂອງເຮົາແມ່ນ 1,180 ແມ່ນ. ເຮົາໄລ່ແລ້ວ ເຮົາໄລ່ສອງອັນ ຍັງຕົວດຽວ. ເຮົາໄລ່ຕົວສຸດທ້າຍ. ແມ່ນ ເຮົາໄລ່ຕົວສຸດທ້າຍ ແມ່ນ.